ຕອນນີ້ລົດກໍກຳລັງດຶງກັນຂຶ້ນເນາະ, ລົດນ້ອຍປະດຶງລົດໃຫຍ່ເນາະ. ຖ້າລົດຄັນນີ້ຂຶ້ນໄດ້ກະ ລົດຄະນະພໍ່ແມ່ຄູບາອາຈານກໍຂຶ້ນໄດ້ເນາະ. ເພາະຍັງຄາລົດຫວຽດນີ້ ຄາລົດຫວຽດນີ້ຄາຕັນທາງໄວ້ເລີຍ. ລົດທີ່ດຶງມັນເປັນລົດຄັນທີ່ນ້ອຍໆເນາະ, ລົດນ້ອຍໄປດຶງລົດໃຫຍ່ເນາະ. ຕອນນີ້ພໍ່ແມ່ຄູບາອາຈານກໍຕິດຢູ່ໃນປ່າ ຢູ່ໃນເຫວນີ້ ເຫວລຶກນີ້ ເຫວລຶກເນາະ. ເປັນຫົນທາງເຮັດໃໝ່ ຫົນທາງເຮັດໃໝ່ ຕັ້ງແຕ່ເມືອງຕາໂອ້ຍຫາເມືອງນອງເນາະ, ເປັນທາງເຮັດໃໝ່. ພໍ່ແມ່ຄູບາອາຈານກໍໄດ້ມາແຈກຂະໜົມອອກຕົນຍາດໂຍມຢູ່ຊົນນະບົດ ຄອບຄົວທີ່ທຸກຍາກນະ. ຕອນນີ້ພໍ່ແມ່ຄູບາອາຈານກຳລັງຕິດຢູ່ໃນນີ້ ກໍຂໍໃຫ້ພໍ່ແມ່ຄູບາອາຈານທຸກຫາກທຸກອົງເດີນທາງປອດໄພເດີ. ອອກຕົນຍາດໂຍມທ່ານໃດເລື່ອນມາເຫັນ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ. ຝາກເປັນກຳລັງໃຈໃຫ້ຄະນະພໍ່ແມ່ຄູບາອາຈານເດີນທາງໃນຄັ້ງນີ້ປອດໄພດ້ວຍເຖີດ. ອັນນີ້ກໍມີແຕ່ເຫວລຶກອີ່ຫຼີ ອອກຕົນຍາດໂຍມເອີຍ ເປັນຕາຢ້ານ. ເຖິງເປັນທາງຍ່າງກໍຍັງເປັນຕາຢ້ານ, ອັນນີ້ເປັນທາງມື່ນເນາະ. ອັນນີ້ຄືຫົນທາງເພິ່ນເຮັດໃໝ່ເນາະ. ເອົາ ຝາກເປັນກຳລັງໃຈໃຫ້ພໍ່ແມ່ຄູບາອາຈານປອດໄພແດ່ເດີ.